ຊົມເຊີຍຄົນລາວເຮົາສາມາດຜະລິດໂດຣນເອງໄດ້. ຊາວໜຸ່ມຕົວແບບທາງດ້ານການຄົ້ນຄວ້າເຕັກໂນໂລຊີການທະຫານໃນໂຄງການຜະລິດໂດຣນຮັບໃຊ້ກອງທັບ. ອີງຕາມຂໍ້ມູນຈາກ Lao Security News ເປີດເຜີຍໃຫ້ຮູ້ວ່າ ຊາວໜຸ່ມຕົວແບບທາງດ້ານການຄົ້ນຄວ້າເຕັກໂນໂລຊີການທະຫານໃນໂຄງການຜະລິດໂດຣນຮັບໃຊ້ກອງທັບ, ໂດຍຊາວໜຸ່ມເຮົາເວລາໃດກໍເປັນກຳລັງອັນແຮງສຳຄັນໃນການຈັດຕັ້ງປະຕິບັດທຸກຂົງເຂດວຽກງານ, ກໍຄືຂະບວນການລວມຂອງກົມກອງ. ໃນນີ້ເມື່ອເວົ້າເຖິງຊາວໜຸ່ມຜູ້ທີ່ມີຄວາມຫ້າວຫັນ, ຕັ້ງໜ້າ, ອຸທິດເຫື່ອແຮງ ແລະ ສະຕິປັນຍາຂອງຕົນ ເພື່ອປະກອບສ່ວນພັດທະນາ, ປັບປຸງ, ກໍ່ສ້າງກົມກອງໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ພັດທະນາຂົງເຂດວຽກງານວິຊາສະເພາະທີ່ໄດ້ຮັບມອບໝາຍຢ່າງມີຜົນສຳເລັດອັນຈົບງາມນັ້ນ, ສະຫາຍພັນຕີ ສີສະເກດ ເລືອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ, ກົມໃຫຍ່ເຕັກນິກກອງທັບ ກໍແມ່ນບຸກຄົນໜຶ່ງທີ່ຢືນຢູ່ແຖວໜ້າໃນການນຳໃຊ້ພອນສະຫວັນ, ພອນສະແຫວງ, ບວກໃສ່ຄວາມຮູ້ຄວາມສາມາດທີ່ຕົນໄດ້ຊອກຮູ້ຮ່ຳຮຽນມາ, ປະກອບສ່ວນເຂົ້າໃນວຽກງານການຄົ້ນຄວ້າເຕັກໂນໂລຊີວິຊາການທະຫານ ໃນໂຄງການຜະລິດໂດຣນຮັບໃຊ້ກອງທັບ ດ້ວຍຜົນງານອັນພົ້ນເດັ່ນ. ສະຫາຍພັນຕີ ສີສະເກດ ເລືອງວັນໄຊ ໄດ້ໃຫ້ຮູ້ວ່າ ພາຍຫຼັງຕົນເອງໄດ້ກ້າວເຂົ້າມາເປັນທະຫານອາຊີບໃນວັນທີ 10 ຕຸລາ 2009, ເບື້ອງຕົ້ນຍັງບໍ່ທັນມີວິຊາສະເພາະອັນໃດເທື່ອ, ຈຶ່ງໄດ້ສະເໜີຂໍໄປສຶກສາຮ່ຳຮຽນທີ່ ສສ ຫວຽດນາມ ໃນສາຂາວິຊາວິສະວະກຳຄອມພິວເຕີ ລະດັບປະລິນຍາຕີ. ຫຼັງຈາກຮຽນຈົບແລ້ວໃນປີ 2011 ແລ້ວໄດ້ຍົກຍ້າຍມາຢູ່ກົມອຸດສາຫະກຳປ້ອງກັນຊາດ. ຮອດປີ 2017 ເຖິງປີ 2019 ກໍໄດ້ມີໂອກາດສຶກສາຕໍ່ລະດັບປະລິນຍາໂທ ສາຂາວິຊາວິສະວະກຳເອເລັກໂທນິກ ຢູ່ມະຫາວິທະຍາໄລແຫ່ງຊາດລາວ. ດ້ວຍຄວາມຈິງໃຈ, ມັກຮັກ ແລະ ຄວາມມຸ່ງຫວັງຢາກປະກອບສ່ວນອຸທິດຕົນໃນການປະຕິວັດຕົນເອງ, ຍາມໃດກໍໄດ້ເອົາໃຈໃສ່ຕັ້ງໜ້າ ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດສິນລະທຳປະຕິວັດ, ປະຕິບັດກົດລະບຽບຂອງພັກ, ລະບຽບວິໄນຂອງກອງທັບ ກໍຄືຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ. ມີແບບແຜນ, ວິທີການເຮັດວຽກທີ່ຖືກຕ້ອງ, ເຂົ້າຮ່ວມຂະບວນການທາງດ້ານຕ່າງໆຂອງກົມກອງ ແລະ ຂອງຂັ້ນເທິງຢ່າງຕັ້ງໜ້າ ແລະ ຕໍ່ເນື່ອງ. ໂດຍອີງຕາມວິໄສທັດຮອດປີ 2030, ແຜນຍຸດທະສາດວຽກງານເຕັກນິກພັດທະນາອຸດສາຫະກຳປ້ອງກັນຊາດ 10 ປີ ແລະ ແຜນວຽກງານເຕັກນິກອຸດສາຫະກຳ 5 ປີ ເລກທີ 3885/ກປທ ລົງວັນທີ 12 ຕຸລາ 2015. ໃນນັ້ນ, ວຽກງານຄົ້ນຄວ້າຍົນບໍ່ມີຄົນຂັບ ກໍແມ່ນໜຶ່ງໃນວຽກງານທີ່ນອນຢູ່ໃນແຜນການດັ່ງກ່າວ. ສະຫາຍພັນຕີ ສີສະເກດ ເລືອງວັນໄຊ ກໍແມ່ນໜຶ່ງໃນວິຊາການທີ່ໄດ້ຮັບການມອບໝາຍຈາກຂັ້ນເທິງ ໃຫ້ຮັບຜິດຊອບວຽກງານການຄົ້ນຄວ້າເຕັກໂນໂລຊີການທະຫານ ໃນໂຄງການຜະລິດໂດຣນຮັບໃຊ້ກອງທັບ. ຍ້ອນຈຸດພິເສດຂອງສະຫາຍທີ່ມີຈິດໃຈສະຫງວນຮັກໃນການຄົ້ນຄວ້າ ແລະ ມັກຊອກຫາສິ່ງໃໝ່ໆທີ່ທ້າທາຍຕະຫຼອດເວລາ, ສະຫາຍຈຶ່ງໄດ້ສຸມທຸກເຫື່ອແຮງ ຄວາມຮູ້ທີ່ໄດ້ສຶກສາຮ່ຳຮຽນມາປະກອບສ່ວນເຂົ້າໃນການຄົ້ນຄວ້າ, ຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍດ້ວຍຄວາມຮັບຜິດຊອບສູງ. ໂຄງການຜະລິດໂດຣນ ເລີ່ມຈາກການສຶກສາບັນດາຂໍ້ມູນ, ບົດຄົ້ນຄວ້າ ແລະ ເອກະສານຕ່າງໆ ຈາກຫຼາຍແຫຼ່ງຂໍ້ມູນຢ່າງລະອຽດ ເພື່ອໃຫ້ກຳໄດ້ບັນດາລະບົບ, ຫຼັກການເຮັດວຽກ ແລະ ບັນດາອຸປະກອນປະກອບຂອງໂດຣນ ແລ້ວລາຍງານນຳສະເໜີຕໍ່ຂັ້ນເທິງ. ຫຼັງຈາກນັ້ນ, ໃນປີ 2021 ໄດ້ເຮັດການປະກອບໂດຣນສີໃບພັດລຸ້ນ 750 ມມ ຈຳນວນແປດຄັນ, ເຊິ່ງແມ່ນລຸ້ນທຳອິດທີ່ເຮັດການປະກອບຂຶ້ນມາເອງ. ຈຸດປະສົງນຳໃຊ້ແມ່ນເພື່ອບິນສຳຫຼວດຊອກຄົ້ນໃນໄລຍະບໍ່ເກີນ 5 ກິໂລແມັດ ແລະ ນຳໃຊ້ບິນໄປປ່ອຍຈ້ອງເພື່ອສ້າງເປັນເປົ້າໝາຍທາງອາກາດ ໃຫ້ແກ່ເຫຼົ່າຮົບປ້ອງກັນອາກາດ. ໃນເວລາຫັດແອບຈັບເປົ້າໝາຍ ແລະ ຍິງລູກປືນແທ້, ຕໍ່ມາຈຶ່ງໄດ້ມີການຄົ້ນຄວ້າຜະລິດປະກອບໂດຣນຮູບແບບມີປີກຫ້າໃບພັດ ລຸ້ນ VTL-1 2600 ເຊິ່ງແມ່ນໂດຣນຮູບແບບມີປີກຂຶ້ນລົງທາງຊື່ ບໍ່ຈຳເປັນຕ້ອງມີສະໜາມບິນເພື່ອແລ່ນຂຶ້ນລົງ. ໃນຊຸດທຳອິດແມ່ນຜະລິດຈຳນວນ 10 ລຳ. ຈຸດປະສົງນຳໃຊ້ແມ່ນເພື່ອບິນສຳຫຼວດຊອກຄົ້ນ ຊີ້ຈຸດພິກັດເປົ້າໝາຍໃນໄລຍະບໍ່ເກີນ 30 ກິໂລແມັດ, ນຳໃຊ້ບິນໄປປ່ອຍຈ້ອງ ແລະ ນຳໃຊ້ເປັນຍົນເປົ້າໝາຍທາງອາກາດ ເພື່ອສ້າງເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດ ໃນເວລາຫັດແອບຈັບເປົ້າໝາຍ ແລະ ເປັນເປົ້າໝາຍຍິງລູກປືນແທ້ຂອງປືນ Su-57. ຫຼັງຈາກນັ້ນກໍໄດ້ຜະລິດບັນດາອຸປະກອນປະກອບຄື ຜະລິດຈ້ອງຈຳນວນ 62 ຜືນ ສຳລັບການຫັດແອບຂອງປືນປ້ອງກັນອາກາດ, ອຸປະກອນຊຸດປ່ອຍລູກລະເບີດຄວັນ, ອຸປະກອນຕິດຕັ້ງລູກຄົກ 60 ມມ ຈຳນວນຫົກລູກຕໍ່ຊຸດ, ອຸປະກອນຕິດຕັ້ງລູກຄົກ 82 ມມ ຈຳນວນສາມລູກຕໍ່ຊຸດ, ອຸປະກອນຕິດຕັ້ງລູກລະເບີດມື GL 60 ມມ ຈຳນວນສີ່ຊຸດ, ກ່ອງໃສ່ຈ້ອງ ແລະ ອຸປະກອນອື່ນໆ ເພື່ອຕິດຕັ້ງໃສ່ໂດຣນຊະນິດຕ່າງໆ ຮັບໃຊ້ໃນການຫັດແອບ ແລະ ນຳໃຊ້ພາກສະໜາມ. ສະຫາຍພັນຕີ ສີສະເກດ ເລືອງວັນໄຊ ໃຫ້ຮູ້ຕື່ມອີກວ່າ ຜ່ານການຈັດຕັ້ງປະຕິບັດຕົວຈິງ ໄລຍະເວລາ 4 ປີທີ່ຜ່ານມາ ໄດ້ນຳໃຊ້ໂດຣນຮູບແບບຕ່າງໆ ທີ່ຕິດຕັ້ງອຸປະກອນ ແລະ ເຄື່ອນໄຫວເຂົ້າຮ່ວມໃນບັນດາວຽກງານນຳໃຊ້ໂດຣນ ຊີ້ພິກັດເປົ້າໝາຍໃນການຫັດແອບຕ່າງໆ ທີ່ວິທະຍາຄານກົມມະດຳ ສະໜາມບ້ານແປນ ຮັບໃຊ້ການຊ້ອມຮົບສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 75 ປີ. ພ້ອມນັ້ນຍັງໄດ້ນຳໃຊ້ບິນຊີ້ຈຸດພິກັດ, ສັງເກດຈຸດຕົກຂອງປືນໃຫຍ່ໜ້າດິນ, ສົ່ງພາບມາໃຫ້ຜູ້ແທນຊົມ, ເຊິ່ງເຫັນວ່າມີປະສິດທິຜົນສູງ. ຫັດແອບຍິງລູກປືນແທ້ຂອງຄະນະວິຊາຄູປ້ອງກັນອາກາດປະຈຳປີ 2024 ນຳໃຊ້ໂດຣນລຸ້ນ VTL-1 2600 ເຊິ່ງແມ່ນລຸ້ນທີ່ເຮັດການຜະລິດປະກອບເອງ ວາງສະແດງທີ່ເດີ່ນພະທາດຫຼວງ ແລະ ວິທະຍາຄານກົມມະດຳ ເຫັນວ່າໄດ້ຮັບຄວາມສົນໃຈຈາກແຂກຜູ້ທີ່ເຂົ້າຊົມເປັນຈຳນວນຫຼາຍ. ເຂົ້າຮ່ວມການຊ້ອມຮົບຮ່ວມລາວ-ຣັດເຊຍ ກໍລະນີນຳໃຊ້ໂດຣນແບບສືບຂ່າວ ແລະ ໂຈມຕີ ດາວຣອສ 2024 ຢູ່ ສ ຣັດເຊຍ. ເຂົ້າຮ່ວມການຊ້ອມກອບກູ້ໄພພິບັດປະຈຳປີ 2024 ທີ່ອ່າງນ້ຳຫຸມ ເຮັດສາມໜ້າທີ່ຫຼັກຄື ເຮັດໜ້າທີ່ແກ່ງທຸງພັກ, ທຸງຊາດ ຜ່ານໜ້າຜາມໄຊ, ບິນລາດຕະເວນ, ຊອກຄົ້ນຜູ້ປະສົບໄພ ແລ້ວລາຍງານສູນບັນຊາສົ່ງເຄື່ອງຊູຊີບ ແລະ ເຄື່ອງບັນເທົາທຸກໃຫ້ຜູ້ປະສົບໄພ. ຕໍ່ຜົນສຳເລັດດັ່ງກ່າວນັ້ນ ຈຶ່ງເຮັດໃຫ້ສະຫາຍພັນຕີ ສີສະເກດ ເລືອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ, ກົມໃຫຍ່ເຕັກນິກກອງທັບ ໄດ້ຮັບການຍອມຮັບຈາກອົງການຈັດຕັ້ງຂັ້ນເທິງ ໃຫ້ເປັນຊາວໜຸ່ມຕົວແບບຂອງກົມອຸດສາຫະກຳປ້ອງກັນຊາດ, ກົມໃຫຍ່ເຕັກນິກກອງທັບຕະຫຼອດມາ. ຂໍຂອບໃຈ ໂດຍ ອ້າຍຄຳ ທອງວັນ.